ນີ້ພີ່ນ້ອງ ສວນພູນີ້ ອາກາດກະເຢັນສະບາຍ ແລ້ວກະມີນ້ຳກິນ ນ້ຳອາບ ນ້ຳໃຊ້ກະມີ ບໍ່ຕ້ອງເມື່ອຍ ແບກເອົາມາແຕ່ບ້ານເລີຍ. ນ້ຳກິນນ້ຳໃຊ້ກະມີ. ບໍ່ມີຢ່າງດຽວກະແມ່ນປູປານີ້ແຫຼະ. ລ້າງຖ້ວຍ ຕັກຂອງກິນ. ກຽມກິນເຂົ້າແລ້ວທຸກຄົນ. ກິນເຂົ້າພີ່ນ້ອງເອີຍ ມາ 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 ກິນເຂົ້າ ເຂົ້າທ່ຽງ ເຂົ້າເພນ. ຂາດ. ເອົາ ພີ່ນ້ອງ ກິນເຂົ້າແລ້ວກໍລຸຍຕໍ່. ໃນເມື່ອເຮົາແບກກາເຟລົງລົດໝົດແລ້ວ ແລະ ເຮົາມາເບິ່ງນຳກັນວ່າວິທີການເອົາລົງລົດແຕ່ພູ ເພາະວ່າທາງມັນຊັນພີ່ນ້ອງ. ນີ້ຕ້ອງໄດ້ຈັບ ຄັນໜຶ່ງຕ້ອງໄດ້ຈັບເຂົ້າລົດໄຖສອງສາມຄົນເຄິ່ງ ເພື່ອບໍ່ໃຫ້ມັນເຕັງ ເພາະວ່າກະທາງກະຊັນ ແລະ ກາເຟກະໜັກ ເຮົາຕ້ອງຄ່ອຍໆລົງໃສ່ເກຍໜຶ່ງເອົາ. ດີທີ່ຝົນບໍ່ຕົກມື້ນີ້ພີ່ນ້ອງ ຄັນຝົນຕົກນີ້ແຮ່ງບັນຫາໃຫຍ່ເລີຍພີ່ນ້ອງ. ແຮ່ງບໍ່ຫານເອົາລົງ ບໍ່ກ້າເອົາລົງ ເພາະວ່າທາງມັນມື່ນ ແລະ ທາງກໍແຄບມາກພີ່ນ້ອງເອີຍ. ຜົນງານມື້ນີ້ ກັນດານຫຼາຍ ແອັກໃສ່ກ້ອງບັດໜຶ່ງນາຍພົນເພິ່ນວ່າເດ້. ເຕັມລົດພີ່ນ້ອງ ໜັກຫຼາຍ. ຄົນມາເກັບກໍຫຼາຍມື້ນີ້ ເຂົາເຈົ້າມາຮັບຈ້າງກາເຟຂອງອ້າຍເຂີຍບ່າວໂປເອງ. ນີ້ພີ່ນ້ອງຕ້ອງຄ່ອຍໆໄຕ່ ເຮົາຕ້ອງໃຈເຢັນໆ ຢ່າໃຈຮ້ອນ. ເອົາໄປເອົາມານາຍພົນເຮັດລົດດັບຊ້ຳ ເພາະເພິ່ນຜ່ອນຄັນເລັ່ງມັນຄ່ອຍໂພດ. ຕິດລົດແລ້ວກໍໄປຕໍ່ພີ່ນ້ອງ ໄປເບິ່ງກັນຕໍ່ວ່າຊິເປັນແນວໃດ. ຕອນເອົາລົງນີ້ໂຄດເປັນຕາຢ້ານເລີຍພີ່ນ້ອງ ແຕ່ຕອນເອົາຂຶ້ນນີ້ໄຄແດ່ ແມ່ນຢູ່ ທາງມັນຊັນ ແຕ່ວ່າເຮົາຂຶ້ນແຕ່ລົດເປົ່າ ບໍ່ມີຄົນຂີ່ ບໍ່ຢ້ານປານໃດ. ຍາມຝົນຕອນໄປເສຍຫຍ້າແມ່ນລົດມາບໍ່ຮອດພີ້ພີ່ນ້ອງ ບໍ່ຫານເອົາຂຶ້ນ ເພາະວ່າທາງມັນມື່ນ ແລະ ທາງກໍມັນແຄບແດ່. ຈຸດໄຮໄລກໍຄືຢູ່ນີ້ແຫຼະພີ່ນ້ອງ ເກືອບໄປຕຳຫຼັກຮົ້ວເຂົາ ເພາະວ່າທາງເຂົາເຈົ້າຈົງມັນແຄບ ເລີຍໄປຍາກ. ເຮົາຕ້ອງໄດ້ຄ່ອຍໆຈັບ ຄ່ອຍໆຄຶງ ມີຜູ້ຈັບເຂົ້າມັນແດ່ ແລ້ວກະຄຶງນ້ຳໜັກນີ້. ນີ້ວິດບ່ອນນີ້ແຫຼະ ຖືວ່າທາງກໍໄຄແດ່ຢູ່ ປະເພນີລົງລຸ່ມນີ້ທາງບໍ່ແຄບປານໃດແລ້ວ ແລະ ເຮົາກໍໄປເບິ່ງກັນຕໍ່ຄັນທີສອງເລີຍພີ່ນ້ອງ. ຄັນທີສອງກໍກາເຟເຕັມລົດຄືເກົ່າພີ່ນ້ອງ. ນີ້ຕ້ອງໄດ້ຈັບໄດ້ຍູ້ຄືເກົ່າພີ່ນ້ອງ ຕ້ອງຄ່ອຍໆລົງ ຄ່ອຍໆໄຕ່ ຕ້ອງໃຈເຢັນໆ. ແລະແລ້ວເຮົາກໍປະສົບຜົນສຳເລັດກັບການເອົາລົງລົດແຕ່ພູ. ຢູ່ນີ້ກໍທາງຊັນຄືເກົ່າ ແຕ່ວ່າໄຄແຕ່ຂີ້ຫີນກໍມີບໍ່ຫຼາຍ ທາງມັນງາມແດ່ໜ້ອຍໜຶ່ງ ທາງກໍບໍ່ແຄບຄືໝ່ອງນັ້ນ. ເຮົາກໍເອົາລົງຄ່ອຍໆຄືເກົ່າ ໃສ່ເກຍໜຶ່ງເອົາ. ຢູ່ນີ້ເລີຍເດີວ່າເຮົາໄດ້ກາເຟມື້ນີ້ລວມທັງໝົດຈັກລ້ານ ແລະ ຈັກກິໂລ ເພາະວ່າເຮົາລືມຖ່າຍຕອນຂາຍກາເຟມື້ໜຶ່ງນີ້. ບ່າວໂປຊິບອກເລີຍ ກາເຟທີ່ເຮົາເກັບໄດ້ໃນມື້ນີ້ແມ່ນ 400 500 ໂລ 500 ໂລນີ້ແຫຼະພີ່ນ້ອງ 500 ໂລ. ເຂົາຊື້ໂລ 18,000 ໄດ້ເງິນຢູ່ 11 ກວ່າລ້ານນີ້ແຫຼະພີ່ນ້ອງເອີຍ. ກ່ອນຊິຈົບຄລິບນີ້ ກໍຢ່າລືມໃຫ້ພີ່ນ້ອງກົດໄລກົດແຊ ເພື່ອບໍ່ພາດຄລິບໃໝ່ໆ. ກາບຂອບພະຄຸນ FC ບ່າວຕຽງທີ່ເຂົ້າມາຕິດຕາມ ແລະ FC ທີມງານບ່າວໃຕ້ໝົດສຸຄູ່ສຸຄົນ. ຂໍຂອບໃຈ. ຝາກກົດໄລກົດແຊບ່າວໂປແດ່ເດີ. ຝາກເມັ້ນໃຫ້ກຳລັງໃຈບ່າວໂປຕໍ່ໄປ ແລະ ໃຜມີຄຳແນະນຳຢາກໃຫ້ບ່າວໂປເຮັດແບບໃດ ຄອມເມັນບອກສອນແດ່ເດີ. ຂໍຂອບໃຈ. ຂໍໃຫ້ສຸຂະພາບ FC ທຸກຄົນຈົ່ງແຂງແຮງ. ໝົດສີ່ກ້ອງ ຄືຈ້າງເທັບ. ນີ້ແຫຼະເຈົ້າຂອງສວນຜູ້ນັ່ງຂ້າງໆບ່າວໂປນີ້ແຫຼະ ອ້າຍເຂີຍບ່າວໂປເອງເດີພີ່ນ້ອງ. ເພິ່ນນີ້ແຫຼະເປັນເຈົ້າຂອງສວນ. Ipo ko tempat ya.